ຜູ້ສາວເມຍເພິ່ນ ໄປທາງໃດນີ້? ໄປດອງ. ດອງ. ອັນນີ້ບໍ່ເຈົ້າສາວ? ແມ່ນ. ເຈົ້າບ່າວທາງໃດ? ອັນເຈົ້າບ່າວບ້ານໃດ? ເຈົ້າບ່າວເມືອງຫຼວງ. ຍັງບໍ່ມີແຟນເທື່ອ? ໂດຍ. ໂອ້ຍ ອັນນີ້ສາວເມືອງຫຼວງ ສາວບ້ານທົ່ງກໍອ້າຍໄປຂໍມາແລ້ວ. ພັດມືເຄິ່ງ. ຍັງພັດມືອີກ. ຍັງຂຶ້ນເຮືອນເມີກ່ອນ. ຂຶ້ນເຮືອນເມີ ຂຶ້ນເຮືອນເມີນີ້ກໍໄດ້ໄປຂຶ້ນເຮືອນຍ່າກ່ອນແລ້ວເນາະ. ເຊົ້ານີ້ ທີ່ນາກາຍ ອີກມື້ໜຶ່ງກັບການໄປຂໍເມຍອີກແລ້ວ ພີ່ນ້ອງເອີຍ ຂໍສາວອີກລະ. ໄປຂໍສາວຢູ່ບ້ານນາຫ້າງງວດນີ້ເນາະ. ຊຸດກ່ອນຫັ້ນໄປຂໍຢູ່ບ້ານທົ່ງ. ກະລໍຕິດຕາມເບິ່ງເນາະພີ່ນ້ອງເນາະ ວ່າຄ່າດອງຂອງສາວບ້ານທົ່ງກັບສາວບ້ານນາຫ້າງ ຄ່າດອງສາວບ້ານໃດຊິແພງ ແລະມີຮີດຄອງແຕກຕ່າງກັນຈັ່ງໃດ. ແຕ່ຊົນເຜົ່ານີ້ໃກ້ຄຽງກັນເດ້ ຊົນເຜົ່າຮີດຄອງມັນກະໃກ້ຄຽງກັນ ແຕ່ວ່າມັນກະຊິຂຶ້ນແຕ່ລະຄອບຄົວເນາະວ່າ ເພິ່ນຊິເວົ້າຮີດເວົ້າຄອງແນວໃດ. ດຽວຈັ່ງໃດກະລໍຕິດຕາມເບິ່ງນຳກັນວ່າຮີດຄອງຈະເປັນຈັ່ງໃດ ຄ່າດອງຊິແພງຫຼາຍໜ້ອຍສ່ຳໃດ. ລໍຕິດຕາມນຳກັນພີ່ນ້ອງ. ດຽວໄປເອົາພີ່ເອົານ້ອງກ່ອນ ເອົາອ້າຍເອົານ້ອງ ເອົາເຖົ້າແກ່ລຸງຕາໄປຂໍນຳກັນໄປ. 7 ໂມງ 7 ໂມງພີ່ນ້ອງ ກໍຈະ 7 ໂມງປາຍໜ້ອຍໜຶ່ງ. ວັນນີ້ເພື່ອຫັ້ນເນາະ ຕ້ອງໄດ້ໄປແຕ່ເຊົ້າ. ເພິ່ນວ່າໄປກິນເຂົ້າເຊົ້າຢູ່ໃກ້ໆບ້ານເຈົ້າສາວພຸ້ນນະ ບ້ານຜາດ່າງ. ກະຄັນລົງໄປກໍປະມານ 8 ໂມງເຄິ່ງກໍຊິຮອດແລ້ວພີ່ນ້ອງ. ທາງມັນກໍບໍ່ໄດ້ຍາກປານໃດລະຊ່ວງນີ້. ເອົາ ມາເບິ່ງນຳກັນວ່າຄ່າດອງສາວນາຫ້າງຊິເປັນຈັ່ງໃດ ຊິຖືກຊິແພງ ຄຳຊິມີຈັກບາດ ເງິນຊິຖືກຈັກລ້ານ ມາເບິ່ງນຳກັນບາດນີ້. ຊ່ວງນີ້ຮູ້ສຶກຄົນຈະເປັນຫວັດເປັນໄອຫຼາຍເດ້ພີ່ນ້ອງ ບ້ານບໍ່ຕຽງ. ຕະຫຼາດນາກາຍ ຕະຫຼາດນາກາຍກໍບໍ່ໃຫຍ່ປານໃດ. ດຽວລໍເບິ່ງໄອ້ນ້ອງມາ. ມາ ຈະເຮົາຕຽມໂຕ ມັດແລ້ວບໍ່? ໄປເອົາສາວນ້ອຍນຳມື້ນີ້. ສາວໃຫຍ່ບໍ່ເອົາເນາະ? ບໍ່. ບ່າວເຄນ ຄືປີມານແທ້ປີນີ້ແມ່ເຖົ້າຂ້ອຍ. ສອງຊາຍ ຍັງຊາຍໜຶ່ງເນາະແມ່ເຖົ້າເນາະ. ຍັງຊາຍໜຶ່ງ ຍັງຊາຍຫຼ້າ. ໄອ້ນັ້ນນີ້ຈັກຊິແມ່ນມື້ໃດ. ເອົາ ໃສ່ແມ່ເຖົ້າອັນນັ້ນເດ ແມ່ເຖົ້ານັ້ນເດ ແມ່ເຖົ້າກອງເດ. ຍັງເຂົ້າຫ້ອງນ້ຳ. ກໍຖ້າເຮົາກໍພ້ອມແລ້ວ ກໍຖ້າເຮົາໄປກໍໃຫ້ລຸງສົມໄປເອົາພໍ່ເຖົ້າໄປເລີຍເອີຍ. ເປັນແນວຕິ ວາງແຜນແນວໃດ ບ່າວເຄນ? ວາງແຜນແນວໃດຊິເງິນຈັ່ງຊິພໍຄ່າດອງເພິ່ນນີ້? ຕື່ນເຊົ້າແລ້ວບັດນີ້ ຕື່ນເຊົ້າກວ່າເກົ່າເນາະ. ມັນຕັດຜົມ ມາຕັດຜົມຊ່ອຍເພິ່ນໜ່ອຍເດີພີ່ນ້ອງເດີ. ເພິ່ນເປີດຮ້ານ ເພິ່ນເປີດຮ້ານຕັດຜົມ ຈັ່ງໃດກໍມາອຸດໜູນ ມາຕັດຜົມຊ່ອຍເພິ່ນແດ່ເດີ ເພື່ອຈະໄດ້ຂໍເງິນໄປແຕ່ງສາວ. ບໍ່ໄດ້ ໄດ້ 100 ກວ່າລ້ານແຫຼະ ໄດ້ຫາເອງໄດ້ບັດນີ້. ມື້ນີ້ໄປຂໍສາວອີກ ໄປຂໍສາວບ້ານນາຫ້າງ ຖ້າເບິ່ງວ່າສາວບ້ານນາຫ້າງຄ່າດອງຊິສ່ຳໃດ. ເອົາ ດຽວມື້ນີ້ຮູ້ລະພີ່ນ້ອງ ຮູ້ລະ. ໄປ ດຽວເຮົາຕຽມໂຕອອກເດີນທາງໄປບ້ານນາຫ້າງພີ່ນ້ອງ. ຈາກນີ້ໄປບ້ານນາຫ້າງກໍປະມານ 60 ກິໂລກໍຊິຮອດເນາະ. ໄລຍະທາງກໍໄກສົມຄວນ ແຕ່ວ່າເສັ້ນທາງເພິ່ນກໍປັບປຸງດີຂຶ້ນແລ້ວ. ນີ້ ນ້ອງໆ ຕະຫຼາດນາກາຍ. ມາເປີດຄູ່ມື້ວະ? ເປີດຄູ່ມື້. ແມ່ນຕິ? ແມ່ນ. ອໍ ບາດນີ້ຫຸ່ນກໍຊິຫຼຸດລົງແລ້ວເນາະ. ຈັກໂລລະ? 39. 39. 59. ຢ້ຽມ ໃຫ້ບືນໃຫ້ຮອດ 70 ເດີ. ໄປທາງໃດອາຈານ? ວ່າຍັງຮຽນຢູ່ບໍ່ນີ້? ໄປໂຮງຮຽນເນາະ. ໂອ້ຍ ເອົາໃສ່ເລີຍກໍໄດ້ ບໍ່ເປັນຫຍັງ ເອົາໃສ່ເລີຍ. ຮະ? ໄປຂໍສາວ ຂໍສາວໜ້າຫ້າງ. ໄປຂໍສາວບ້ານທົ່ງ ແລ້ວໄປຂໍສາວໜ້າຫ້າງບັດນີ້. ມາເຕີມນ້ຳມັນຢູ່ບ້ານເຮົາ. ແອັດຊັງເບິດວະ? ແມ່ນ. ໂອ້ ມື້ໃດມາ? ເຈັດແປດມື້ແລ້ວ. ໂອ້ຍ ເອົາ ເຈັດແປດມື້ລະ. ບໍ່ສຸກ ບໍ່ສຸກ. ອັນນີ້ໄຂບອກແລ້ວ ມັນເຕັມແລ້ວວ່າຊິ. ຖ້າໄປນຳ ບອກວ່າໄປນຳລຸງສົມ. ຄ່ານ້ຳມັນກະສວນ. ວັນນີ້ 13. ວັນທີ 13 ທີ່ເມືອງນາກາຍ. ໂອເຄ ລາຄາ ໃສ່ລາຄາຕາມນັ້ນລະ. ໃສ່ຕະເຕັມເລີຍ. ຕອນນີ້ກຳລັງເດີນທາງລົງ. ມັນເຕັມແລ້ວພໍ່ ມີແຕ່ຖ້າໄປນຳລຸງສົມ. ຕຸໄປກ່ອນ. ບໍ່ ເຮົາລົງໄປກ່ອນ. ຕາກ ໃສ່ ໄປນາ. ນີ້ບໍ່ແມ່ມື້ນີ້? ສະບາຍດີແມ່. ມື້ໃດເຮົາຊິໄປຂໍຊະ? ໃຫ້ລູກໄປຂໍບໍ່ແມ່? ໃຫ້ລູກໄປຂໍ ໃຫ້ລູກໄປຂໍມື້ນະ. ໃສ່ບ່າວສຸກເດ້. ສຸກ ສຸກ ມື້ໃດເຈົ້າຊິໄປຂໍ? ໄປຂໍອັນໃຫ້ເຂົາເບິດແລ້ວໄດ໋ນີ້. ໄປຂໍໃຫ້ບ່າວເຄນແລ້ວໄດ໋ ໄປຂໍໃຫ້ອັນບ່າວນຸ່ນແລ້ວໄດ໋. ປານໃດເຈົ້ານີ້? ຈັກວ່າ. ໂອ້ຍ ປີ 2000 ເທົ່າໃດເນາະ ບ່າວສຸກຈັ່ງຊິໄປຂໍ. ໄປ ທາງເຮົາເດີນທາງ ພີ່ນ້ອງ ອອກເດີນທາງໄປບ້ານນາຫ້າງຕໍ່. ໄປກ່ອນ ເຍີຍແດ່ ໄປກ່ອນ ບ່າວເຄນ ເຍີຍແດ່ ບ່າວເຄນ ເຍີຍບ່າວສຸກແດ່. ເຂົາຊິໄດ້ເມຍເປັນໂຕເປັນຕົນເບິດແລ້ວໄດ໋ ຍັງແຕ່ເຈົ້າໄດ້ຊິເປັນບ່າວກະແດງບໍ? ໂພດແລ້ວບໍ? ພໍ່ຈົນເອົາສອງເທື່ອແລ້ວ ລູກລະຍັງບໍ່ທັນໄດ້ຈັກຄົນຢູ່. ສາມເທື່ອລະ. ໄປ ເດີນທາງ ເດີນທາງພີ່ນ້ອງ. ຕ້ານອາມ່າແລ້ວກະຕັ້ງເລີແຫ້ງຮ້າຍ ແລ້ວ ກະໄດ້ໄປຢູ່ຄືເກົ່າແລ້ວເນາະ. ຕ້ານໄວ້ກ່ອນລະດີ. ໂອ້ ທໍ່ໃຫຍ່ເນາະ ເຂົາເຈົ້າເອົາມາເຮັດນີ້ເນາະ ເຂົາໄປໃສ່ທາງ. ເອົາ ເທື່ອທີສອງແລ້ວເດີພີ່ນ້ອງ ໄປຂໍເມຍເຊັ່ນນີ້. ເບິດແລ້ວບໍ່ເຮົາບາດນີ້? ຍັງເບິດແລ້ວ ເບິດແລ້ວເນາະ. ໄປທາງອື່ນ ພຸ້ນແຫຼະ ຍັງລູກຊາຍຂ້ອຍສາມຄົນ ຈັກຊິແມ່ນທາງໃດ. ຈັ່ງວ່າ ຢ່າໄປໄກຫຼາຍເດີລູກເດີ. ເອົາເສັ້ນເກົ່າເສັ້ນເດີມພີ່ນ້ອງ ຖ້າເສັ້ນນີ້ແລ້ວນີ້ກະສະດວກສະບາຍແລ້ວນີ້. ມື້ວານນີ້ເພິ່ນລະເບີດທາງໂຕນີ້ຕິ? ເພິ່ນປິດທາງລະເບີດຫີນໂຕນີ້ ຈຸດນີ້ລະ. ມື້ວານເພິ່ນລະເບີດໂຕນີ້. ແມ່ນ ນີ້ຫີນເຍີະນີ້. ໃກ້ນັ້ນລະໄປ. ຫີນຕົກ. ນີ້ເຂົາກຽມໄວ້ວຽກເລີຍນະ. ເຈາະເນາະ ລະເບີດແລ້ວກະເຈາະ ເຈາະເອົາໝາກຫີນນັ້ນອອກ ຂະຫຍາຍເດ້ ຂະຫຍາຍທາງ. ເຂົາກະຢ້ານຂີ້ເລີຍ. ກະດຳ 100 ແມັດໜຶ່ງເນາະ ແຖວນີ້ກະໄດ້. ທາງເສັ້ນນີ້ດີ ແລ້ວກະຮອດມື້ດອງບ່າວເຄນນີ້ ເຂົາປູຢາງແລ້ວເດ້ນີ້ ບ່າວເຄນ. ປູແລ້ວເດ້. ສະບາຍແລ້ວ ສະໄໝບ່າວຕຽງຄຳມາເຮັດວຽກແຖວນີ້ນີ້ ໂອ້ຍ ຍ່າງ ພີ່ນ້ອງເອີຍ ໄດ້ຍ່າງແຖວນີ້. ລົດກະສ່ວນໃຫຍ່ກະແມ່ນໄດ້ຂີ່ແຕ່ລົດຈັກແຫຼະ. ໄປທາງໃດນໍນີ້ກໍໄດ້ ໄປຂໍເມຍຄືເຮົາບໍ່? ໄປກົນມັນຕົ້ນ ໄປກົນມັນຕົ້ນເນາະ. ໄປ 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 ໄປ. ສຸດຍອດ. 7 ໂມງເຄິ່ງ ເຂົາເຈົ້າຈົກທໍ່. ຂໍໄປແດ່. ກໍ່ສ້າງທາງ ຢຸດໄວ້ກ່ອນນະ. ກໍຕ້ອງແນວນັ້ນລະບໍ? ເພິ່ນຈົກນີ້ແລ້ວແຫຼະ ວິດອັນນັ້ນແລ້ວເພິ່ນກໍອອກນະ. ຈຸດນີ້ກໍໄດ້ ຄັກແລ້ວ ໃສ່ທໍ່ຫຼາຍ ບັດນີ້ທາງມັນຈະບໍ່ເພ. ມັນມີບ່ອນລະບາຍນ້ຳ. ບ່ອນນ້ຳໄຫຼ. ໂອ້ ເພິ່ນເຮັດໄດ້ຫຼາຍເຕີບແລ້ວເດ້ນີ້ເນາະ. ຕອນນັ້ນໄປຂໍເມຍບໍ່ເຄນເນາະ ຮອດໃສແລ້ວ? ແຖວນີ້ກໍແລ້ວແລ້ວເນາະ ບໍ່ເຄນເນາະ. ຍັງບໍ່ໄດ້ລົງເດ້. ຍັງບໍ່? ຍັງ. ອໍ ຍັງບໍ່ໄດ້ລົງ ຕົວນ້ອຍດຽວລົງເດ້. ຮອດພີ້ແລ້ວໄດ໋ບາດນີ້. ເພິ່ນລົງແອແລ້ວເດ້. ລົງຫີນຫຼາຍແລ້ວເດ້ນີ້. ຄັນລົງຫີນວ່າຊິຝົນຕົກກໍບໍ່ຢ້ານແລ້ວ. ນ້ຳບໍ່ ລົງສ່ຳນີ້ແຫຼະ ກັບເຂົາຄູນພຸ້ນເນາະ. ນີ້ ທໍ່ລະແມ່ນຫຼາຍອີ່ຫຼີ. ນີ້ ລົງອີກ. ອັນນີ້ກໍແມ່ນອີກນີ້ ທໍ່ອີກນີ້. ນ້ຳໄຫຼນີ້ສະ ບໍ່ຊັ້ນແລ້ວມັນບໍ່ມີບ່ອນໄຫຼນີ້ເນາະ ມັນເຊາະບໍ່ໄດ້. ພີ່ນ້ອງ ເສັ້ນທາງບ້ານເຮົາກຳລັງຈະພັດທະນາ. ຮູ້ສຶກວ່າປີນີ້ນີ້ເພິ່ນພັດທະນາເສັ້ນທາງຫຼາຍ. ຮອດອີກແລ້ວ ບໍ່ເຄນ ທໍ່ອີກແລ້ວ ທໍ່ອີກ. ໂອ້ ຫຼາຍຂະໜາດເລີຍ ທໍ່ຫຼາຍ ທໍ່ຫຼາຍ. ເອົາ ດຽວເຈີກັນບ້ານທົ່ງພີ່ນ້ອງ ບັດນີ້ ເສັ້ນທາງດຽວອັບເດດໃຫ້ພີ່ນ້ອງເບິ່ງສ່ຳນີ້ກ່ອນ. ໂອ້ ຈຸດນີ້ກໍຄັກຢູ່ເດີ ເບິ່ງວິວພຸ້ນ ເບິ່ງວິວພີ່ນ້ອງ ວິວ. ນີ້ ວິວສາວບ້ານທົ່ງ ຈະວິວແລ້ວນີ້ເນາະ. ມັນຕົ້ນໄມ້ບັງ. ຄືຫ້ວຍຄ້າງ ທົ່ງນາແກງເນາະ ລົງພູ ມີສັນຍານເລີຍຢູ່ນີ້ ຢູ່ພູນີ້ມີສັນຍານ. ວິດບ່ອນນີ້ລະ ໂທມາເນາະ ບໍ່ມີຂອງອ້າຍນີ້. ບ້ານທົ່ງບໍ່ເນາະ ເຮົາເຫັນ ຈັກຂີດ ຂອງເຈົ້າຈັກຂີດ? ສອງ. ຮອດບ້ານທົ່ງແລ້ວພີ່ນ້ອງ. ໂອ້ ໃກ້ຕີກັນໄປຊິນີ້ ເຂົາວ່າໄອ້ນ້ອງຊິມາຫາເດ້ ໄກ່ນ້ອຍຕີກັນ. ເຮົາພໍສະໝັກໄປກິນເຫຼົ້າ ຈະແມ່ນໄປເອງເລີຍ ພໍກັນເລີຍ ໄປໜຶ່ງວະ ໜຶ່ງວະ ມາລະແມ່ນຜິດດຽວ ສະວ່າ ຢູ່ຍາກ ເຊົາຊິບໍ່ໄປ ຊ່ວງນີ້ກະຂີ້ຝຸ່ນຍັງຕົ້ມຢູ່ ຍັງຫູຄວາມ ຜິດດຽວແຫຼະ ຜິດດຽວ ອັນນີ້ລະ ເມຍບໍ່ໄປກໍໄປ ມາລະຜິດດຽວ. ເຈີເມຍໄລ່ອີສານຈະໄຄກໍບໍ່ຜິດແຕ່ໃດ ຜົວເມຍເຂົານະ ມັນບໍ່ຜິດ ບໍ່ຜິດ ເມຍບໍ່ແຕ່ງດຽວ ຖາມເຂົາ ບໍ່ມີແຕ່ງດຽວຈັກເທື່ອວ່າ ຄັກແນວນີ້ແນວນັ້ນ. ເພິ່ນຊິຍ່າງມາພີ້ບໍ່? ຮອດແລ້ວບໍ່ເຮີ້ຍນ້ອຍ? ຮອດທາງແວ່. ຮ້ານຕັດຜົມເຈົ້າບໍ່ນີ້ເຄນ? ບໍ່ມີ ຈັກສັ່ງຊື້ ເຂົາມາຕັດນີ້ບໍ່ ຕັດຢູ່ບໍ່? ໄປໄດ້ໄປບອກເພິ່ນ ບອກແລ້ວນະ. ອ່ະ ເຍືອງໄປທາງຫຼັງເລີຍ ນ້ອຍ ສາວອັນກົງຕາເມືອລະ. ມື້ລະຕື່ນມາແລ້ວກໍເມືອ. ໂອ້ ເມືອໄວແທ້ ຜູ້ບ່າວຖາມຫາທຶດໆຢູ່ກ່ອນນະ. ລົງເຟສໄປແລ້ວຜູ້ບ່າວຖາມແທ້ຖາມວ່າ ໂອ້ຍ ວ່າ ອັນຄ່າດອງເພິ່ນແພງບໍ່ ວ່າຈະ ໂອ້ ມາຂໍເບິ່ງ. ເອື້ອຍເພິ່ນບໍ ຜູ້ໜຶ່ງຫະ ຈັນທາບໍ? ຈັນທາ ແມ່ນ ຈັນທາລະຢູ່ເຮືອນຫວາ? ຈັນທາກໍໄປນຳດຽວ ໄປນຳກັນເລີຍ. ແລ້ວພີ່ນ້ອງເອີຍ ບໍ່ໄດ້ເຫັນເພິ່ນອີກລະ. ຍັງຊະ ໂອ້ຍ ມາຊື້ເຄື່ອງຫົວ ມາຖາມທາງແດ່ ມາພີ້ ອ້າຍຖາມທາງແດ່ ອ້າຍຖາມທາງແດ່ ມາກ່ອນ ມາກ່ອນ. ທາງໄປເຮືອນພໍ່ເຈົ້າຢູ່ໃສ? ຂ້ອຍບໍ່? ເພາະວ່າມີຄົນຊິໄປຂໍເຈົ້າຫັ້ນນະ. ຢອກ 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 ຢອກ. ງົງເລີຍ ໄປນະ ແລ່ນເລີຍ. ລູກພໍ່ຫຼານບໍ່ນະ? ບໍ່. ເອົາ ບາດນີ້ເຮົາເດີນທາງຕໍ່ເລີຍພີ່ນ້ອງ. ຈາກນີ້ໄປຫາບ້ານຜາດ່າງນີ້ຈັກຫຼັກກໍ ຮອດບໍ່ 50 ປະມານນັ້ນແຫຼະເນາະ ສັກ 40 ຫຼັກເນາະ. ໄປ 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 ມື້ດຽວຊັ້ນ. ບໍ່. ໂອ້ ແລ້ວລະບໍ່ນີ້ຫາ? ຖົມ ໂອ້ ຖົມເລີຍພີ່ນ້ອງ. ອໍ ລິດລຽບຮ້ອຍ. ໂອ້ ຣີວິວກ່ອນໜ້ອຍໜຶ່ງ. ອັນນີ້ເຂົາເອີ້ນຫ້ວຍຫຍັງກໍນ້ອຍ? ອໍ ພີ່ນ້ອງ ຫ້ວຍນ້ຳບູດລຽບຮ້ອຍແລ້ວເດີ. ນີ້ ນີ້ທໍ່ໃຫຍ່ຖົມລຽບຮ້ອຍ. ປູກຂົວຈົມຢູ່ທາງນັ້ນ ຖືວ່າເພິ່ນປະເລີຍ ຂົວຈົມກໍໄດ້ ໄດ້ເສັ້ນທາງໃໝ່ແລ້ວ ງາມແລ້ວ. ບັດນີ້ເພິ່ນຍັງຖົມຂຶ້ນອີກນີ້ ໂອ້ ສະບາຍເລີຍບັດນີ້. ແຕ່ກ່ອນລະຄົນເກີດລູກກໍຈົນໄດ້ລອຍກະຕຸກບັດນີ້ນະ. ຄົນຕຽມໄປເກີດລູກນະ. ທີນັ້ນເຮົາມາແຕ່ນາກໍເຈາະລົດທີກໍລອຍຂ້າມ. ຫ້ວຍນ້ຳ ບັດນີ້ສະບາຍແລ້ວ. ຫ້ວຍນີ້ລະຍາກກວ່າໝູ່ນະ ໃຫຍ່ແລ້ວກໍເລິກກວ່າໝູ່ ນ້ຳຫຼາຍກວ່າໝູ່ ສະບາຍແລ້ວ. ຖ້າເບິ່ງຝົນນີ້ເດີ ຖ້າເບິ່ງຝົນຊິມາໃນປີນີ້ວ່າ ມັນຊິຮັບນ້ຳໄດ້ຫຼາຍສ່ຳໃດ. ໂອ້ ດີໃຈນຳພີ່ນ້ອງບ້ານເມືອງຫຼວງ ເຂດນາຫ້າງນາຕານ ກໍຊິໄດ້ທ່ຽວສະບາຍລະບັດນີ້ ເສັ້ນທາງມາຮອດ ສຸດຍອດແລ້ວພີ່ນ້ອງເອີຍ ດີໃຈນຳເພິ່ນ. ທາງເວັ້ນຄັກເວີຍ. ໄມ້ຊ່າງໄຟເນາະ ໄມ້ຊ່າງໄຟ. ອັນນີ້ມັນໄມ້ໄທບ້ານ ໄມ້ໄທບ້ານກັບໄມ້ຊ່າງໄຟເຂົາປູກ. ຍາມໜໍ່ເນາະ ຍາມໜໍ່ເດ້ ບໍ່ອຶດໜໍ່ໄມ້. ໄມ້ໄທບ້ານນີ້ກໍໄດ້ ເປັນວ່າມີເຈົ້າບໍ່ ໄມ້ໄທບ້ານນີ້ ເຈົ້າປູກ. ດຽວເຍາະລູກມານີ້. ສະບາຍດີ. ສະບາຍດີ. ເຂົາຮູ້ແລ້ວ ຮູ້ແລ້ວ ຮູ້ແລ້ວ ຮູ້ສອງແລ້ວ. ສາງສູບ ສາງສູບ. ອັນນີ້ກຳລັງເຮັດເນາະ. ໂອ້ຍ ໂອ້ ເພິ່ນໃສ່ແບບອັນນີ້ໃຫຍ່ເລີຍເນາະ. ສູງ ພຽງເລີຍນະ. ພຽງຄາງເລີຍນະນີ້. ດຽວນີ້ຊິມັນກະໄຄກໍ ອັນນັ້ນເອື້ອຍໂທຖາມ ອັນຊື້ຢາ ຊື້ ໂທຫາແລ້ວເຈົ້າບໍ່ຮັບ ຄິດວ່າເຈົ້າເມືອລະ. ຈັກໜ້ອຍເຂົາກໍຖົມດິນແລ້ວເນາະ. ຈັກໜ້ອຍເຂົາກໍຖົມແລ້ວ ອັນນີ້ເຮັດພຽງຄາງ ແລ້ວ ຄັກແລ້ວ ຄັກແລ້ວ ຄັກແລ້ວ. ຜູ້ສາວເມຍເພິ່ນ ໄປທາງໃດນີ້? ໄປດອງ. ດອງຢູ່ໃສ? ເບິ່ງ ສະບາຍດີ ສະບາຍດີ ອ້າຍຕຽງຄຳເດີ. ພີ່ ອັນນີ້ໄປຊ່ອຍດອງບໍ? ເຈົ້າ. ໂອ້ ໃສດອງໃຜ? ດອງໃຜ? ໃສເຈົ້າສາວ? ສະບາຍດີ. ນີ້ເຈົ້າສາວ. ໂອ້ ນີ້ບໍ່ເຈົ້າສາວ? ເຈົ້າບ່າວທາງໃດ? ອັນເຈົ້າບ່າວບ້ານໃດ? ເຈົ້າບ່າວເມືອງຫຼວງ ແລ້ວມາເອົາເຈົ້າສາວຢູ່ນີ້ເນາະ. ເອົາສາວບ້ານສົງ. ເອີ ເອົາສາວບ້ານສົງ ສາວບ້ານສົງຄ່າດອງແພງບໍ່ແມ່? ແພງຄືກັນຫັ້ນແຫຼະ. ແພງຄືກັນ. ໂອ້ຍ ໂອ້ຍ ຜູ້ສາວກໍມາລົມກັບອ້າຍກ່ອນດູ ຈັກໜ້ອຍໜຶ່ງ. ໂອ້ ເດ້ FC ກໍມາພຸ້ນ. ມາພີ້ ມາລົມກັບອ້າຍໜ່ອຍມາ ໜ້ອຍໜຶ່ງມາ. ອ້າຍກໍຊິໄປຂໍເມຍນີ້ນະ. ເອີ ຕຽມໄປຂໍເມຍ ຕຽມໄປຂໍເມຍຢູ່ບ້ານນາຫ້າງ. ເອີ ໄປຂໍເມຍຢູ່ບ້ານນາຫ້າງ. ພວກນ້ອງລະຢູ່ບ້ານໃດ? ເມືອງຫຼວງ. ຢູ່ບ້ານເມືອງຫຼວງ. ສາວເມືອງຫຼວງ. ມື້ໃດຜູ້ບ່າວຊິໄປຂໍ? ຍັງບໍ່ມີແຟນເທື່ອ. ຍັງບໍ່ມີແຟນເທື່ອ. ໂດຍ. ໂອ້ຍ ອັນນີ້ສາວເມືອງຫຼວງ ສາວບ້ານທົ່ງກໍອ້າຍໄປຂໍມາແລ້ວ. ບັດນີ້ລະຕຽມໄປຂໍສາວບ້ານນາຫ້າງ. ດຽວສາວບ້ານເມືອງຫຼວງ ດຽວອ້າຍຊິຫາຜູ້ບ່າວມາຂໍໃຫ້ເດີ. ໂອເຄເດີ ຕິດຕາມອ້າຍຢູ່ບໍ່? ຕິດຕາມ. ຕິດຕາມຢູ່ເນາະ. ໂອເຄ ເອົາ ຂອບໃຈ ບາຍບາຍ. ເອົາ ມີແຕ່ດອງເດີພີ່ນ້ອງ ມື້ນີ້ເດີ. ປາດໂທ້ ຄືມີແຕ່ຮີດແຕ່ຄອງ ມີແຕ່ດອງແທ້ມື້ນີ້ນະ. ສຸດຍອດເລີຍ. ໃສ FC ຫາ ນີ້ບໍ່? ໄປກັນເດີ ບາຍບາຍ. ເອົາ ປ່ຽນໂຊເຟີລົດເດີ ບາດນີ້ມັນຈັ່ງຖ່າຍງ່າຍ. ໄດ້ໂຊເຟີລົດເຈົ້າບ່າວ ວ່າທີ່ເຈົ້າບ່າວ 3 ລ້ານວິວ. ເພິ່ນວ່າທີ່ນ້ອງໃພ້. ບໍ່ແມ່ນວ່າທີ່ແລ້ວເວີຍ ນ້ອງໃພ້ແລ້ວບັດນີ້. ຄືດຽວຢູ່ເດ້ເນາະ ກັບຍ່າເນາະ ສີເສື້ອກໍຄື ໜັກດຽວໃສ່ສີແດງ. ເອີ ເອົາ ເອົາ ສະຫຼຸບແລ້ວເປັນມື້ໃດນີ້? ສະຫຼຸບແລ້ວຕົກລົງກັນມື້ໃດ? ຍັງບໍ່ທັນໄດ້ຕົກລົງ. ຍັງບໍ່ທັນໄດ້ ມື້ຍັງບໍ່ໄດ້ເນາະ. ອຸ່ນມາຈັ່ງຜັດມື້ເຄິ່ງ. ຍັງຜັດມື້ອີກ. ຍັງຂຶ້ນເຮືອນເມີກ່ອນ. ຂຶ້ນເຮືອນເມີ ຂຶ້ນເຮືອນເມີນີ້ກໍໄດ້ໄປຂຶ້ນເຮືອນຍ່າກ່ອນແລ້ວເນາະ. ເອີ ເຮືອນເມີກ່ອນຈະເຮັດ. ໄປ ແມ່ນໆໆ ເອົາ ຫຼາຍຄົນ ປ້າດ ຕ້ອງຈະໄປຊ່ອຍດອງພຸ້ນເນາະ. ໂອ້ ເອົາໄປຊ່ອຍດອງພີ່ນ້ອງເອີຍ ສາວບ້ານສົງ ບ້ານສົງ ບ້ານສົງ. ເອົາເຕີຍມາແຕ່ໃສ? ປ້າຍ ແມ່ອຶດອັນນັ້ນເຕີຍຢູ່ນຳຍອດ. ເຂົາເຈົ້າລຸ່ມໄປ ໂອ້ ໄປຊ່ອຍດອງ. ມາກິນເຂົ້າແກງເຫັດເຜິ້ງທ່າຢູ່ບ້ານຜາລາກ ໄປກິນເຂົ້າ ນີ້ກໍຫຼາຍໆຄົນຖາມມາເນາະ ໃນມື້ນັ້ນວ່າ ມື້ສູ່ຂໍຫັ້ນແຫຼະ ຢາກເຫັນເຈົ້າບ່າວເຈົ້າສາວຢູ່ໃສ? ເອົາໃຫ້ເບິ່ງມື້ນີ້ ມື້ນີ້ຈຶ່ງໃຫ້ເບິ່ງເດີນີ້ເດີ. ນີ້ແຫຼະ ບ່າວເຄນກັບນ້ອງນ້ອຍກະຖືວ່າຕຽມສູ່ຂໍແລ້ວລຽບຮ້ອຍເນາະ ແລ້ວກະຕຽມຫາເງິນຫາຄຳທີ່ຈະໄປຈັດງານໄດ້ບັດນີ້ ໄດ້ຫາເອງໄດ້ບັດນີ້ ພໍ່ແມ່ຂໍໃຫ້ແຫຼະ ໄດ້ຫາເອງບັດນີ້. ນ້ອງນ້ອຍກໍລ້ຽງງົວໄວ້ຫຼາຍໆ ໃກ້ຮອດມື້ຂາຍງົວ ມາຊ່ອຍກັນ. ເອີ ບ່າວເຄນກໍເປັນຊ່າງຕັດຜົມພີ່ນ້ອງ. ດຽວນີ້ລະອັນເລິກອັນແພງ. ເພິ່ນຊ່າງ ເພິ່ນນີ້ກໍຊ່າງຕັດຜົມ. ດອງຢູ່ເຂດເຮົານີ້ ເລື່ອງອາຫານນີ້ບໍ່ເນັ້ນປານໃດດອກ ເບຍ. ເອີ ເບຍຢ່າງດຽວພີ່ນ້ອງ ເບຍຢ່າງດຽວ ເອົາເບຍຫຼາຍໆ. ເຮັດດອງເຮັດຫົນເລີຍຊັ້ນວະ ເຈົ້າຕູເຈົ້າສາວລະແມ່ນຈະໄດ້ໄປຢືມເຂົາ ບໍ່ພໍນະ. ອ້າວ ໂອ້ ອັນນີ້ກໍລອງເບິ່ງເດ້ນີ້ 80 ລັງ ບໍ່ພໍ ຢ້ານສັງເຮັດ ແຕະ 100 ກວ່າພຸ້ນລະ. ຈັ່ງໄປຊື້ເສື້ອຊື້ໝອນນຳ ບັດນີ້ ມາສຸມມາເນາະ. ເງິນຄ່າດອງຫັ້ນນະ ເອີ ໄປຊື້ເສື້ອຊື້ໝອນຊື້ອັນເລີແດ່ນະ ບັດ ມາເຮັດສຸມມາ ເອີ ມາເຮັດຊື້ງົວຊື້ຄວາຍກະເຂົາມາມອບແລ້ວໃຫ້ເຮົາເດ້ຊັ້ນນະ. ເອີ ແລ້ວແມ່ນບໍ່ພໍ ບໍ່ພໍ ກໍທີ່ເຫຼືອກໍແມ່ນເຈົ້າສາວເບິດແມ່ນບໍ່? ເຈົ້າສາວເບິດເລີຍບັດນັ້ນ ແມ່ນຈົນໄປຢືມຮອດເຂົາ. ບາງຄົນລະໄປຖອກຄ່າດອງ 20 ລ້ານແລ້ວ ເອົາເຈົ້າສາວເຮັດເບິດ ຈັ່ງຫຍຸ້ງເຈົ້າສາວ. ດຽວແກະງິ້ວນັ້ນແຫຼະ ບໍ່ ເອົາ ຢູ່ເຮືອນ ແກະງິ້ວໄວ້ຍັດເສື້ອເລີຍ. ອ້າວ ຢູ່ເຮືອນກໍຍັງກໍເສື້ອງິ້ວຫະ ກໍໄດ້ມີເພິ່ນແກະຫະ. ກໍໄດ້ເຮົານຳໄປ ຊື້ອັນໝື່ນໜຶ່ງ 80 ພັນບໍ່ ປະມານນີ້ລະ. ເອົາງິ້ວເປັນໝາກນີ້ບໍ່ນ້ອຍ? ແມ່ນ. ເອີ ງິ້ວຢູ່ເຮືອນຍັງບໍ່ທັນແກະ ງິ້ວຢູ່ເຮືອນ ຄົນມາຫຼາຍ. ເບິ່ງດູງິ້ວ ເຮົາກໍວ່າໃຫ້ມັນເປັນຈັ່ງໃຫ້ເຫັນບັກຢູ່ເຂົາຢູ່ບັກເຮົາວ່າ ອັນຫັ້ນ ອັນບໍ່ທັນໄດ້ແກະກໍມີອະນ້ອຍ. ແລ້ວເຮົາເວົ້າແລ້ວ ໄດ້ໄປແລ້ວນະ ເຮົາຈະໄປແກະໄປໄວ້ເຮົາວ່າ ໄປເອົາມາແກະແມ່ ເຮົາລະບໍ່ມີ ແລ້ວ ບໍ່ມີເວລາແກະ ແລ້ວນ້ອງມາຍັດເສື້ອເອງ ຍັດເສື້ອ ຍັດເສື້ອເພື່ອໄວ້ສຸມມາ. ແມ່ນ. ຄືບໍ່ຊື້ເອົາເລີຍເນຍ ມັນງ່າຍ. ກໍບໍ່ຢາກຊື້ນຳອັນເສຍເງິນແຫຼະ. ເຮົາຍັດມາກະ ເຮົາຊື້ແພມາຍັດເອົາກະເນາະ ກໍປະຢັດເຕີບໜຶ່ງ. ປະເຄນມາເທື່ອໜ້ານະ ເອົາເປົາໄປເກັບເອົາໄວ້ ມາໄວ້ ມາເອົາເຮືອນສາມ ຍັງສາມເປົາຢູ່ເຮືອນນ້ອຍ. ແກ່ລະຕາກ ເອົາ ການກະກຽມງານກໍຊິປະມານນັ້ນພີ່ນ້ອງ. ຕອນນີ້ເຮົາຮອດບ້ານດອນແກ້ວ ບ້ານຍາງບໍ່ຕົວນີ້? ຜ້າຫົ່ມກໍເປັນຫງິວນະ. ບໍ່ ຜ້າຫົ່ມລະຝ້າຍ ຝ້າຍນະຄືເຮົາ. ໂອ້ ທາງນີ້ເພິ່ນກະອັນນັ້ນເພິ່ນລະເນາະ ເພິ່ນກະເຮັດຂົວເພິ່ນລະໄດ້ນີ້ ຕຽມ ແຕ່ວ່າຕົວນີ້ເຂົາເຮັດ ເຂົາ ເທທໍ່ຂຶ້ນສູງໆ ຖົມ ໂອ້ ແບບຊີ້ເສີ ສະບາຍເລີຍນ້ຳນະພີ່ນ້ອງເອີຍ. ອັນນີ້ນະ ພວກເຮົາກໍກຽມ ສະບາຍເລີຍ. ອັນຊື້ຝ້າຍມາຕຳຜ້າຫົ່ມ. ເພິ່ນຫາໃນປີອັນເອົາຜົວນະ ອີແມ່ເອົາຜົວທຳອິດນະ ອ້າຍ ຟ້າວຍັດເສື້ອ ເສື້ອເສື້ອເຫຼົ້າ ເອົາແຕ່ເຫຼົ້າ. ເອີ ເອົາດອກເຫຼົ້າ ວ່າດອກເຫຼົ້າຊິແຂງກວ່າງິ້ວກໍເນາະ. ເອີ ເບິ່ງ ເປໄປເປມາຊຽງແມນພຸ້ນເນາະ ໜັກມາໜັກ ເອົາຄຳບັດກໍຂຶ້ນປູໂປຍຫັ້ນ ບັດເອັດລັນເນາະ ເສື້ອ. ເອົາພີ່ນ້ອງ ບ້ານຍາງ ທຳມະຊາດກໍດີໆນະ ບ້ານຍາງນີ້ກໍໄດ້. ເອົາເມືອໄດ້ປານເດີ ເອົາ ບ້ານຍາງນີ້ກໍບໍ່ແມ່ນມີການຂໍລູກຂໍເມຍບໍ່ເນີ ຄືຄຶກຄື້ນແທ້ຫວາ ເນາະ. ໂອ້ ມື້ນີ້ມື້ດີເດ້ ເພິ່ນກໍເປີດເຮັດ. ໂອ້ ນີ້ ເປັນລົດ ເປັນລົດແນວນີ້ນີ້ ຢາກວ່າໄປຂໍເມຍບໍ່ໄດ້ນີ້. ໂອ້ ສາວບ້ານໃດກໍຕຽມງານແຕ່ງເບິດຊ່ວງນີ້. ເພິ່ນຖອກດິນເນາະ ຍັງຄັນ ໂອ້ ເຂົາເຈົ້າຖອກແລ້ວໄກ ໄກເລີຍ ນີ້ຕິ ເຂົາຊິຖອຍເຂົາຖອກນີ້ນີ້ນະ ເຂົາຄູນດິນຂຶ້ນນີ້. ບໍ່ ຄັນນີ້ລະຊິໄປພຸ້ນ. ເຂົາ ຄັນນີ້ລະໄປຖອກ. ເຂົາໃຫ້ລົດໜັກມາກ່ອນ. ເກດສຸວັນນະພີ່ນ້ອງ ບໍລິສັດທີ່ກໍ່ສ້າງເສັ້ນທາງນີ້ນະ ແມ່ນບໍລິສັດເກດສຸວັນ ເມືອງຍົມມະລາດ. ຍັງບໍ່ສົ່ງມາຮອດ. ແມ່ນລະບໍ່? ມາຮອດລະບໍ່? ແມ່ນບໍ່? ໜ້າຈະ. ອ້າວ ອາໂລ ຍັງບໍ່ທັນຮອດໃດ ຍັງຖ້າລົດຢູ່ນີ້ ຍັງຖ້າລົດ ຍັງຄາລົດຢູ່ ຍັງອັນຄາຖອກດິນ. ແມ່ນບໍ່ທັນຮອດ. ຈັກຕິເລີຍ ປະແຖວປະດົງນີ້. ບ້ານກວນສາມ ບ້ານວັງຫີນ ກວນສາມ ກວນສີ່ ວັງຫີນ ໄປເຮົາໄປ. ມາຮອດນີ້ແມ່ນລະ ມາ ອ້າຍເຂີຍກໍມາຮອດພ້ອມລະ. ນີ້ເດ້ ຖອກດິນ ຖອກດິນ ໂອ້ ຍາວເລີຍ. ກວນສາມບໍ່? ວັງຫີນ ວັງຫີນ. ໂອ້ ເພິ່ນຊິຄູນເລີຍເດ້ນີ້ເນາະ. ຄູນສູງອີ່ຫຼີ. ໂອ້ ແຖວນີ້ນ້ຳມັນຢາກຖ້ວມເດ້. ຈັກ ຈັກ ບໍ່ຮູ້ແຫຼະຂ້ອຍ. ເຮັດຫຍັງ? ໂອ້ ຈົກເອົາຢູ່ນີ້ ແລ້ວລົງມາຖົມນີ້. ເອີ ຄັກໆໆໆ. ເອົາ ໃກ້ດິນພຸ້ນນະ ເຂົາເອົາ. ເອີ ໄປນະ. ມັນກໍແບບວ່າຈົກພູມາຖົມຫ້ວຍນີ້ກໍຄັກກໍ. ໄກເດີ ໄກເດີ. ດິນຄັກເນາະ. ເທົ່າແຫຼະ. ດິນມີຂີ້ດິນເລີຍຄັກ. ຄັກໆໆ. ຈົກເອົາຢູ່ນີ້ ຈົກເອົາຢູ່ນີ້ໄປຖົມຢູ່ຫັ້ນ ຄັກເລີຍ. ດິນກະດິນ ເອີ ດິນກະດິນຄັກເດ້. ຍັງຫຼາຍຫຼັກເຕີບບໍ່ຢູ່ນີ້ໄປ? ບໍ່ໄກແລ້ວ ອີກໜ້ອຍໜຶ່ງກໍຮອດລະ ເຄິ່ງຫຼາຍລະ. ຮອດຕະຫຼາດລະ. ແມ່ນ. ໂອ້ ສຸດຍອດ. ໂອ້ ອັນນີ້ເປັນຫຼາຍແລ້ວເດ້ພີ່ນ້ອງ. ຕົວນີ້ອີ່ຫຍັງອີກ? ໄປຝຣັ່ງໄປເກັບ ຫຼີກໄດ້ຢູ່ບໍ່? ເຂົາເຈົ້າເອົາທໍ່ລົງ. ຕອນນີ້ເພິ່ນມ້າງແລ້ວເນາະ. ເອົ້າ ເຂົ້າໄປ ເຂົາຈອດໃຫ້ລະ. ເອົ້າ ໄປເນາະ ລົດຈັກເຂົາຢູ່ນັ້ນ. ຖອຍຊະ ໃຫ້ເຂົາມາ. ໂອ້ຍ ລົດຫຍັງນີ້? ຫ້ວຍຄຸຄິ ກຳລັງຈະເຮັດເສັ້ນທາງ ກຳລັງຈະເຮັດຂົວ ເພິ່ນປັບລະ. ຫ້ວຍຄຸຄິ ບ້ານນາທົນ ບ້ານນາທົນ ກຳລັງຈະເຮັດຂົວ. ໂອ້ ບ້ານນາທົນ ງາມໆ. ໂອ້ຍ ສະບາຍດີພໍ່ລ່າມ ສະບາຍດີ ສະບາຍດີ. ໂອ້ຍ ກໍເລັ່ງສຸດແລ້ວ ບັດເຫັນຜູ້ສາວຕາມທາງ. ເອີຍ ແມ່ນໃຜນະ? ຮະ? ແມ່ນໃຜຄືລິບເຂົ້າລິບອອກ ລູກສາວ? ໂອ້ ໄດ້ເອີ້ນມາໄດ໋ ມາທຳຄວາມຮູ້ຈັກໄດ໋. ບໍ່ໄດ້ແນວນີ້ ບໍ່ໄດ້ໄດ໋ ບໍ່ໄດ້ໄດ໋. ຢ່າຂີ້ອົງຂີ້ຄຸຍໄດ້ ສາວບ້ານຜາດ່າງຫາ. ເບິ່ງ ເຮົາຂຶ້ນໄປກ່ອນ. ສອງ ຍັງຕາມຫຼັງ. ໂອ້ຍ ໃສ ມາເບິ່ງດູ. ໂອ້ຍ ໄປນຳມາ ນຳມາ ນຳມາ. ຄັກເນາະ ຄັກແທ້. ໂອ້ ຄັກ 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 ຄັກ. ເບິ່ງ ໂອ້ ເຮືອນເພິ່ນຄັກອີ່ຫຼີພີ່ນ້ອງ. ໄປໃຫ້ເພິ່ນໄປນຳ ໃຫ້ເພິ່ນໄປນຳລູກສາວເພິ່ນມາ. ເບິ່ງບັນຍາກາດບ້ານຜາດ່າງ. ໂອ້ ສຸດຍອດ. ຕຽມຊິໄປຂໍເມຍ.